ປູນຍັງຈັກສອບ ອັນນີ້ປູນຂຽວນີ້ 12 13 ສອບ. 13 ທາງນັ້ນ. ແມ່ນ. 14 15 16 17 18 19 20. ໂອ້ ຍັງ 20 ພຸ້ນ. ຍັງ 20. ດິນບລັອກເຮົານີ້ກໍຍັງຫຼາຍນະທຸກຄົນ ຍັງຫຼາຍຢູ່ ແຕ່ວ່າບໍ່ພໍເທື່ອທຸກຄົນ ເຮົາຍັງຊິກໍ່ຫ້ອງນ້ຳນີ້ນະ. ຈັກທໍ່ບໍ່ເຈົ້າເອົາທໍ່ນີ້ນີ້? ເຈັດ. ເຈັດ. ຂ້ອຍຄິດວ່າບໍ່ເຈົ້າເອົາແປດໃດ໋ ເອົາເຈັດ ເອົາເຈັດນີ້ແບບໃດ? ເຈັດກໍມັນມີຄູ່ມັນຢູ່ຫັ້ນ. ໂອ້ ຫ້ອງນ້ຳເກົ່າ ເພາະວ່າຫ້ອງນ້ຳເກົ່າເຮົາມີເຫຼືອທໍ່ໜຶ່ງ. ເອີ ກໍເຮົາສັ່ງມາໃໝ່ເຈັດ. ເອີ ເຈັດ. ໄປໃສ່ກັບຂອງເຮົາເປັນແປດ. ແປດ. ເອົາ ສະບາຍດີທຸກຄົນ ສະບາຍດີຕອນບ່າຍໆນະ. ຕອນນີ້ບ່າວສັນຍາກໍຊິໄດ້ເດີນທາງຂຶ້ນບ້ານສະໜາມໄຊຄືເກົ່າຄືເດີມທຸກຄົນເອີຍ. ກໍຄືຈຸດປະສົງເຮົາຂຶ້ນໄປໃນມື້ນີ້ ເຮົາກໍຊິໄປເບິ່ງກຸຕິທຸກຄົນ ຫຼືວ່າກຸຕິອັນເຂົາເຈົ້າມຸງໄປຮອດຂັ້ນໄດແລ້ວນະ. ເຮົາກໍໄດ້ຊື້ກາຟົງກາແຟຂຶ້ນທຸກຄົນເອີຍ ສອງຖົງໃຫຍ່ ແລ້ວກະຊື້ຢາສູບແດ່ທຸກຄົນ ຄືຢາຈອນນີ້ເນາະ. ໂອ້ ບ່າວສັນຍາລືມເອົາຢາແຫຼະທຸກຄົນ ເອົາແຕ່ກາເຟ. ອຸ້ຍ ຕາຫົວເລີຍທຸກຄົນ. ດຽວກັບຈັກໜ່ອຍຊິໄປເອົານຳອ້າຍຈີນເພິ່ນນະ ຊື້ແຫຼະທຸກຄົນ ຢູ່ບ້ານນາ. ຈ່າຍເງິນແລ້ວພັດລືມເອົາຈອນນີ້ ຕາຫົວເລີຍທຸກຄົນເອີຍ. ດຽວເຮົາຊິກັບໄປເອົານຳອ້າຍຈີນເພິ່ນນະ ເພາະວ່າເຮົາຊື້ຢາຈອນນີ້ແລ້ວ ເຮົາວ່າເຮົາໃສ່ຖົງແລ້ວທຸກຄົນ ສຸດທ້າຍກໍລືມ ຄືວ່າຢ່າມັນ ເພາະວ່າຮູ້ກັບເພິ່ນຢູ່. ເຮົາກະຊິໄປເອົາເງິນຄືນຫັ້ນແຫຼະທຸກຄົນເອີຍ ກະຊິໄປຊື້ຕໍ່ໜ້າພຸ້ນແຫຼະ ຢາຈອນນີ້ກໍໄດ້. ບັນຍາກາດກະແດດແດດທຸກຄົນເອີຍ ເພື່ອຊິຮອດບ້ານກະພໍແຮງເຕີບ. ຈາກນີ້ໄປກະປະມານວ່າຫຼາຍຫຼັກເຕີບນະທຸກຄົນເອີຍ ເປັນຕັກ 10 ປາຍຫຼັກພຸ້ນແຫຼະ. ຍັງອີກບໍ່ໄກທຸກຄົນເອີຍ ກະຈະຮອດບ້ານແລ້ວ. ພໍດີບ່າວສັນຍາເດີນທາງມາແຕ່ບ້ານ ໄລ່ລວມແລ້ວ 40 ນາທີເລີຍທຸກຄົນເອີຍ ເພາະວ່າມັນຊ້າໃນດິນຊາຍ ກໍວ່າແມ່ນນະ. ເອົາ ທຸກຄົນ ເຮົາມາຮອດວັດແລ້ວນະບາດນີ້. ໂອ້ໂທ້ ທຸກຄົນ ປູນຍັງຈັກສອບ ອັນນີ້ປູນຂຽວນີ້ ໃສ ແມ່ນໝົດບໍ່ນີ້? ສອງ ສີ່ ຫົກ ແປດ 10 12 13 ສອບ. 13 ທາງນັ້ນ. ແມ່ນ. 14 15 16 17 18 19 20. ໂອ້ ຍັງ 20 ພຸ້ນ. ຍັງ 20. ໂອ້ ໂບກແດ່ລະບໍ່? ໂບກແດ່ແຫຼະ. ໂບກຈັກຫ້ອງໂບກ? ສອງຫຼືສາມບໍ່ພໍ່ເຖົ້າ? ຫາກະເລີ່ມໂບກມື້ນີ້ ຫາກະເລີ່ມໂບກ. ໂອ້ ຫາກະເລີ່ມໂບກມື້ນີ້. ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. 12. 12 ເອົາມາອີກເດ້. ເອົາມາອີກເທົ່າໃດ? ເອົາມາຈັກສອບ? ຫ້າສອບ. ອັນນີ້ເອົາມາໃໝ່ບໍ່? ມາໃໝ່ເດີ ເພາະວ່າຊິເທມັນບໍ່. ໂອ້ ເອົາມາມື້ເຊົ້ານີ້. ມື້ເຊົ້ານີ້. ອັນນີ້ເຮົາຍັງບໍ່ທັນໄດ້ຈ່າຍເງິນເດ້ໂຕນີ້. ບໍ່. ກັບແຜ່ນສິລາທຸກຄົນເອີຍ. ໂອ້ ອັນນີ້ບໍ່ເຊົາຫະ. ຈັກແມັດອັນເຈົ້າສັ່ງມານີ້? 4 ແມັດ. 4 ແມັດ 5 ຫຼື 4 ແມັດຖ້ວນ? 4 ແມັດ 4 ແມັດຖ້ວນນີ້ແຫຼະ. 4 ແມັດຖ້ວນ. ແອວມັນນີ້ແມັດໜຶ່ງເນາະ. ເຫຼືອຢູ່ 3 ແມັດແມ່ນບໍ່? ແມ່ນ. ເຫຼືອ 3 ແມັດກໍສູງເຕີບແລ້ວທຸກຄົນເອີຍ. 12 ຕົ້ນ ເປັນເງິນບາດກໍ 14 ພັນປາຍທຸກຄົນເອີຍ. 14,400. 14,400. ບາດເພິ່ນຕີເປັນເງິນກີບແຮງແພງທຸກຄົນ ເພາະວ່າເງິນບາດມັນຂຶ້ນຊ່ວງນີ້ນະ. ດຽວຈັກໜ່ອຍບ່າວສັນຍາຊິບອກລາຍລະອຽດທຸກຄົນ. ໂອ້ ອັນນີ້ບໍ່ສັ່ງມາມື້ນັ້ນຫັ້ນ ບ່າວສັນຍາອ່ານອີ່ຫຍັງວ່າບລັອກ ບລັອກ ບລັອກອີ່ຫຍັງເດ້ ບໍ່ຈັກວ່າຊ່ອງລົມນີ້ເນາະ. ໂຕໜຶ່ງຫັ້ນຫ້າອັນ ໂລ ໂລຫັ້ນແປວ່າສັງໂລ. ມີອີກອັນໜຶ່ງ ເຂົາເຈົ້າຂຽນວ່າໂລ. ບໍ່ແມ່ນບໍ່ລູກຕິ່ງ? ອັນນັ້ນຫັ້ນເດ້ ອັນນັ້ນຕະປູ ຕະປູອັນນັ້ນນີ້ນະ. ໂອ້ຍ ລົງມາຊື່ຕະປູ. ໂອ້ ດິນບລັອກເຮົານີ້ກໍຍັງຫຼາຍນະທຸກຄົນ ຍັງຫຼາຍຢູ່ ແຕ່ວ່າບໍ່ພໍເທື່ອທຸກຄົນ. ເຮົາຍັງຊິກໍ່ຫ້ອງນ້ຳນີ້ນະ. ຫຼັງຈາກກໍ່ຫ້ອງນ້ຳແລ້ວ ເຮົາຊິເອົາໄປກໍ່ແອວໂຕນັ້ນແດ່ ໜ້າຈະບໍ່ພໍ ເພາະວ່າບ່ອນຫ້ອງຍາຄູຢູ່ນີ້ກໍຍັງທັນໄດ້ກໍ່ດອກວ່າ ຍັງທັນໄດ້ກໍ່. ເບິ່ງ ຢາກເບິ່ງຄວາມຄືບໜ້າທຸກຄົນເອີຍ. ໂອ້ ມຸງຄັກອີ່ຫຼີທຸກຄົນເອີຍ. ໂອ້ ຄັກແລ້ວ ຄັກແລ້ວບາດນີ້ ມຸງເປັນທີ່ຮຽບຮ້ອຍແລ້ວ. ພຸ້ນແຫຼະ ບາດມັນແລ້ວພຸ້ນແຫຼະ ບ່າວສັນຍາຈັ່ງຊິເອົາໂດຣນມາບິນໃຫ້ເບິ່ງທຸກຄົນ. ຊິບິນມຸມເທິງໃຫ້ເບິ່ງເລີຍນະ. ເບິ່ງ ນີ້ທຸກຄົນ ໃສທາງໃນໂບກຮອດໃສແຫຼະ? ນີ້ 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 ໂອ້ ກຳລັງໂບກມື້ນີ້ ກຳລັງໂບກມື້ນີ້. ອໍ ມາຮອດມື້ ໂບກ ໂບກທັງລຸ່ມກ່ອນ. ແມ່ນ. ໂບກແບບນີ້ ມື້ອື່ນຕໍ່ເທິງ. ແມ່ນ. ຕໍ່ເທິງທຸກຄົນ ມື້ອື່ນເນາະ. ຜູ້ມຸງກໍມຸງມື້ອື່ນ ຜູ້ມຸງກໍມຸງ. ອັນນີ້ເພາະວ່າເຂົາຍາກເຂົາໄປອັນນັ້ນ ຜູກແຂນຍັງ ຜູກແຂນແດ່ ຜູກແຂນຍັງພໍ່ເລັງແດ່. ໂອ້ ມຸງນີ້ຍັງບໍ່ໄດ້ແລ້ວເນາະ ຂ້ອຍວ່າແລ້ວແຫຼະເນາະ. ຍັງ ຫາກໍມຸງວານນີ້ລະຍາ. ໂອ້ ມຸງວານນີ້. ແມ່ນ. ມື້ນີ້ເຂົາເຈົ້າໄປຜູກແຂນ ໄປຜູກແຂນຢູ່ເລັງ. ມື້ອື່ນອາດຈະໄດ້ມຸງ ແລ້ວ. ມື້ອື່ນແລ້ວ ມື້ອື່ນແລ້ວ. ແລ້ວ. ເອົາ ຄ່ອຍເຮັດໄປກໍໄດ້ທຸກຄົນເອີຍ. ແຕ່ວ່າຫ້ອງຍາຄູນີ້ເຮົາທັນໄດ້ກໍ່ເດ້ນີ້ເນາະ. ບໍ່ແລ້ວ ເພາະວ່າ ກໍ່ແຕ່ພຸ້ນມາພີ້ທຸກຄົນ. ຊິກໍ່ນີ້ເດ້ ຍັງຊິເທກ່ອນ ເທກ່ອນຈັ່ງຊິໄດ້ກໍ່. ໂອ້ ຊິເທພື້ນກ່ອນ. ແມ່ນ. ເທພື້ນກ່ອນຈັ່ງຊິໄດ້ກໍ່. ເທພື້ນກ່ອນຈັ່ງໄດ້ກໍ່ ແມ່ນ ເຮົາຈັ່ງບໍ່ໄດ້ເຮັດຄານເນາະ. ແມ່ນ. ມາເຮັດຄານແຕ່ບ່ອນດຽວນີ້ແລ້ວກໍຈົບ. ແມ່ນ. ຖືກ ທຸກຄົນເອີຍ ນີ້ ໂບກແລ້ວແຫຼະທາງນີ້ ເຮັດຊຸດເລີຍບໍ່? ແຕ່ວ່າອັນນີ້ເຂົາເຈົ້າເຮັດໄວ້ພຽງນີ້ທຸກຄົນ ມື້ອື່ນເຮົາມາຕໍ່ໂຕນີ້ຂຶ້ນເລີຍ. ແມ່ນ. ປູນຂຽວເຮົານີ້ໜ້າຈະພໍ ເຫຼືອອີກ ເຮົາຄິດວ່າ ເຮົາເບິ່ງແຫຼະ ມີແຕ່ເຮົາສາບ. ແມ່ນ ມີແຕ່ສາບ ເທພື້ນປູນແດງ. ແມ່ນ ເຫຼືອກໍເຮົາຊິໄປໃສ່ຫ້ອງນ້ຳ ກັບກໍ່ໃນນີ້ອີກເດ້. ກໍ່ນີ້ ກໍ່ນີ້ ໂຕນີ້ນີ້ກໍ່ຍາວມາໄປຊີ້ເລີຍດະວະ. ນີ້ປະຕູ ປະຕູໃຫຍ່ ປະຕູໃຫຍ່ຍັງດະວະ ປະຕູຫະ ຍັງ. ຍັງ. ອໍ ຄົບໝົດແລ້ວເນາະ. ຄົບ ຄົບໝົດແລ້ວ. ໂດຍ ນີ້ໃສ່ອັນນັ້ນແລ້ວກໍວົງນ້ອຍຮະ ວົງນ້ອຍ ວົງໂຕນັ້ນ. ແລະເຊືອກອັນນີ້ເຮັດຫຍັງອັນນີ້ຫະ ຄືຜູກໄວ້? ຈັກເຂົານີ້ ເລີ່ມຊິສຳເລັດແລ້ວທຸກຄົນເອີຍ. ພຸ້ນແຫຼະ ຄືວ່າຫັ້ນແຫຼະ ບັດເພິ່ນມຸງແລ້ວ ບ່າວສັນຍາຈັ່ງຊິເອົາໂດຣນບິນໃຫ້ເບິ່ງເທິງໆ ທຸກຄົນເອີຍ ແລ້ວກໍເບິ່ງພາບມຸມສູງເລີຍ. ຄືເຮົາມາໃນມື້ນີ້ທຸກຄົນ ເຮົາກະຢາກມາບອກທາງຊາວບ້ານ ກະຄືເງິນທັງໝົດ 19 ລ້ານປາຍທຸກຄົນ ເຮົາຈ່າຍເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າຍັງທັນໄດ້ຈ່າຍແຕ່ໂຕໃໝ່ນີ້ແຫຼະ ໂຕໃໝ່ທີ່ເອົາມານີ້ ເຊລາກະປູນຫ້າລູກເນາະ ກັບລູກຕິ່ງ. ລູກຕິ່ງນະບໍ່? ລູກຕິ່ງນັ້ນນະ. ໂອ້ ລູກຕິ່ງມີຊິບໍ່ ເຈົ້າຢາກໄດ້ຫັ້ນ ໄປ ອອກມາເບິ່ງກ່ອນ. ໂອ້ ລູກຕິ່ງບໍ່ນີ້ຫະ? ໃສ່ລູກຕິ່ງແນວນີ້ບໍ່? ແມ່ນ. ໂອ້ ຂ້ອຍລົດຄິດຫຼາຍອັນຫຼາຍແນວບໍ່ຄືກັນ ເຮົາຄິດ ບໍ່ໄດ້ເອົາ ຂ້ອຍຄິດວ່າລູກຕິ່ງກົມແບບມົນໆຫັ້ນ. ບໍ່. ບັດລູກຕິ່ງໃຫຍ່ເດ້ຊັ້ນ ບໍ່ໄດ້ບອກເພິ່ນບໍ່? ບອກແລ້ວ ເຂົາວ່າຍັງຊິລົງໄປເອົາ ໄປສົ່ງປູນຮອບນີ້ ຮອບໜ້ານີ້ ຄັນວ່າໝົດປູນໂຕນີ້ສັ່ງແລ້ວຊິສົ່ງ. ກະຄືທາງເຮົາບໍ່ທັນໄດ້ຈ່າຍນີ້ ລູກຕິ່ງໂຕນີ້ເນາະ. ແມ່ນ ແຜ່ນເຊລາ ແຜ່ນເຊລາ ປູນຫ້າລູກ. ແມ່ນ. ແລ້ວກະຕະປູຄອນກຣີດສອງກັບ ຕະປູຄອນກຣີດສອງກັບ. ອໍ ຕະປູຄອນກຣີດ ຕະປູຄອນກຣີດນີ້ເຮົາຊິຕອກອີ່ຫຍັງ? ຕອກໃນເດ້ ນີ້ໆ ຕະປູຄອນກຣີດຕອກຕົວນີ້. ໂອ້ ໂດຍ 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 ຄືທໍ່ນີ້ເຮົາຈ່າຍເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ ຈ່າຍເປັນທີ່ຮຽບຮ້ອຍ. ນີ້ເດ້ ນີ້ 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 ຊິກໍ່ບ່ອນນີ້ ແລ້ວຕ້ອງໃສ່ຕະປູ. ໂອ້ ໂດຍ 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 ເປັນແນວນັ້ນ. ມື້ນີ້ຈັກໂມງ ອັນບໍ່ເຈົ້າເລີກນີ້? ເຮົາມາບໍ່ທັນທຸກຄົນເອີຍ. ແຕ່ລະມື້ຈັກໂມງບໍ່ເຈົ້າເລີກ? 4 ໂມງ 4 ໂມງເລີກ. ແມ່ນ. ອັນນີ້ໃຜກໍຂໍວ່າຂໍດີກວ່າ ພັກຜ່ອນ ຊິເມື່ອເຮົາຄົບຫາກິນ. ເອີ ເຂົາເຈົ້າວ່າແນວນັ້ນ. ແມ່ນ. ກໍເລີຍວ່າໃຫ້ພັກຜ່ອນໄປກ່ອນ ພັກຜ່ອນໄປກ່ອນວ່າ. ແມ່ນທຸກຄົນເອີຍ ກໍຄືວ່າແຫຼະ ຄ່ອຍເຮັດຄ່ອຍທຳໄປ ສະຖານະການກໍຄືວ່າແຫຼະ ຜູ້ມີຄອບມີຄົວເນາະ. ແມ່ນ. ລູກນ້ອຍອາຍອ່ອນ ບໍ່ຮູ້ວ່າຊິກິນຫຍັງ ແມ່ນບໍ່? ແມ່ນ. ເຮົາຊິເຮັດຈົນຄ່ຳປຶບຄ່ຳປຶບ ມັນກໍບໍ່ໄດ້ເດ້ເນາະ. ໂອ້ ທຸກຄົນເອີຍ ເອີ ລູກບ້ານກໍຊິວ່າ ເອົາ ໂອ້ຍ ວ່າບໍ່ໄດ້ແລ້ວ ຜູ້ໃຫຍ່ໃນບ້ານເຮັດຈົນຄ່ຳຈົນມືດ ລູກເມຍຈັກຊິກິນຫຍັງ ເພິ່ນວ່າ. ເພາະວ່າເຂົາຂຶ້ນກໍຂອບຮຽບຮ້ອຍ ຄໍໄດ້. ໂດຍ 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 ຄໍຮຽບຮ້ອຍ. ໂອ້ຍ ແມ່ນທຸກຄົນ. ຈັກທໍ່ບໍ່ເຈົ້າເອົາທໍ່ນີ້ນີ້? ເຈັດ ເຈັດ. ຂ້ອຍຄິດວ່າບໍ່ເຈົ້າເອົາແປດໃດ໋ ເອົາເຈັດ ເອົາເຈັດນີ້ແບບໃດ? ເຈັດກໍມັນມີຄູ່ມັນຢູ່ຫັ້ນ. ໂອ້ ຫ້ອງນ້ຳເກົ່າຕົວ ເພາະວ່າຫ້ອງນ້ຳເກົ່າເຮົາມີເຫຼືອທໍ່ໜຶ່ງ. ເອີ ກໍເຮົາສັ່ງມາໃໝ່ເຈັດ. ເອີ ເຈັດ ໄປໃສ່ກັບຂອງເຮົາເປັນແປດ. ແປດ. ໂອ້ ທໍ່ລະແປດ ທໍ່ລະສີ່ ທໍ່ລະສີ່. ຖືກ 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 ທຸກຄົນ ຖືກແລ້ວ. ບັດຫີນຊາຍເຮົານີ້ພໍບໍ່ ຄິດວ່າ? ພໍ ເຮົາຄິດວ່າໜ້າຈະພໍເນາະ. ພໍ ພໍ ເພາະວ່າຫີນເຮົານີ້ກໍຍັງຫຼາຍຢູ່ນີ້. ຫີນເຮົານີ້ກັບຊາຍໂຕນີ້ ມັນເທນີ້ກໍໝົດ ບໍ່ໝົດຫຼາຍດອກ ກໍລະຊິເທທັງອັນນັ້ນ ຊິເທອັນ ເຮືອນຄົວແດ່ ເຮືອນຄົວ ຫຼືວ່າສາລາເນາະ ຫ້ອງນ້ຳແດ່. ແມ່ນທຸກຄົນ ກໍຍັງບໍ່ໝົດດອກ ຍັງບໍ່ໝົດດອກຫີນນີ້. ເພາະວ່າຊາຍນີ້ຄືກັນ ຊາຍນີ້ກໍບໍ່ໝົດ ເພາະວ່າກອງບັກໃຫຍ່ເລີຍ ບາດນີ້ເອັງເພັງເລີຍ ຍັງບໍ່ທັນໄດ້ຈົກດອກບາດນີ້. ຈົກແລ້ວ ຈົກແລ້ວເນາະ. ປາດໂທ້ ຄັກເລີຍທຸກຄົນບາດນີ້. ນີ້ ກຸຕິນີ້ກະສີແດງອ່ອຍຕ່ອຍເລີຍທຸກຄົນເອີຍ. ເຂົາເຈົ້າວ່າສີແດງຫຍັງເກາະນີ້ຫະ? ສີແດງອ່ຳ ສີແດງອ່ຳ. ແມ່ນທຸກຄົນ ສີແດງອ່ຳ. ເຂົາເຈົ້າຖາມບ່າວສັນຍາວ່າສີແດງອ່ຳມັນເປັນແບບໃດ ບ່າວສັນຍາ ເອົ້າວ່າ ສີແດງມັນມີຈັກສີແດງ ອັນນີ້ວ່າສີແດງອ່ຳ ງົງຄືກັນໃດວະ. ກໍສີແດງອັນນັ້ນ ສີແດງນ້ຳຕານກໍຫັ້ນເດ້. ແມ່ນ ພັດຊາຍຫັ້ນເດ້ ສີຫຼ້າຫັ້ນ. ແຕ່ຂອບມັນນີ້ຍັງທັນໄດ້ໃສ່ ຂອບມັນນີ້ເນາະ. ຍັງ ຍັງ ມຸງແລ້ວຈັ່ງຊິໃສ່ຂອບ. ແມ່ນ ຄັກແລ້ວທຸກຄົນເອີຍ ບາດນີ້ ຫົວວອກຫົວວິດນີ້ເອົາມາໝົດແລ້ວເນາະ. ເອົາມາ ເອີ ໝົດແລ້ວ ມີແຕ່ວ່າເກັບກຳມ້ຽນຄັກໆ. ເອົາມາໝົດແລ້ວ ຫົວວິດສອງອັນທຸກຄົນ. ແຕ່ຜິດໂຕໜຶ່ງຫັ້ນນະ ບໍ່ ເຮົາຍັງອັນງົງຄາໃຈຢູ່ ອັນເຂົາເຈົ້າຂຽນວ່າໂລ ໂລຫັ້ນແປວ່າອີ່ສັງ? ເບິ່ງ ຊິໃຫ້ເບິ່ງທຸກຄົນເອີຍ. ໂລຫັ້ນເຂົາເຈົ້າຂຽນຜິດ ເຫຼັກຫ້າອັນ. ໂອ້ຍ ເຫຼັກຫ້າອັນທຸກຄົນ ຄືເຫຼັກໃຫຍ່ນີ້ນະ ເຫຼັກຫົກເນາະ ເຫຼັກຫົກ ຫຼື ເຫຼັກ 10 ເຫຼັກ 10 ໄດ້ນີ້. ເຫຼັກ 10 ນີ້ຫ້າອັນ ເພິ່ນຈະຂຽນວ່າເຫຼັກ ເພິ່ນຂຽນວ່າໂລ ທຸກຄົນເອີຍ. ຫົກໄດ້ຫຍັງ? ຫົກ ນີ້ ບໍ່ແມ່ນອັນນັ້ນ ຂອງເຮົາ ແຕ່ເກົ່າ ຂອງແຕ່ເກົ່າໂຕນັ້ນ. ບາດນີ້ອັນກຸຕິເຮົານີ້ກໍຄືຊິບໍ່ມີແນວໜັກແຫຼະເນາະ. ອີ່ຫຍັງກະມັນຄົບໝົດແຫຼະແມ່ນບໍ່? ແມ່ນ ມີແຕ່ໂຕເບົາແລ້ວ ມີແຕ່ໂຕເບົາທຸກຄົນເອີຍ. ບາດນີ້ກໍຄືປູນ ຫີນ ຊາຍ ກໍຫາມາຄົບໝົດແລ້ວ. ແມ່ນ ມີແຕ່ວ່າຖ້າເບິ່ງຕໍ່ໄປທຸກຄົນເອີຍ. ຍັງຂາດອີ່ຫຼີນີ້ກໍຄືຂອງທີ່ໜັກກໍຍັງສັງກະສີເນາະ. ກໍຄືຍັງສັງກະສີຫ້ອງນ້ຳນີ້ທຸກຄົນ ແລ້ວກໍສັງກະສີເຮືອນຄົວນີ້ ເຮືອນຄົວນີ້ 12 ເສົາເລີຍນະ. ເຮົາຢາກໃຫ້ມັນຍືດໆໃຫຍ່ໆທຸກຄົນ ເພາະວ່າພໍໄດ້ອັນໃຫ້ເຂົາເຈົ້າຢູ່ໃນສາລົງສາລາໃນກໍໄດ້ແມ່ນບໍ່? ແມ່ນ ເວລາເຮົາເຮັດວຽກເຮັດງານ ມັນຈັ່ງງ່າຍໃນການປຸງແຕ່ງອາຫານ ຫຼືວ່າເຮັດບຸນເຮັດສິນທຸກຄົນເອີຍ. ຄືທາງຊາວບ້ານເພິ່ນກໍມຸງເປັນທີ່ຮຽບຮ້ອຍທຸກຄົນ ມື້ອື່ນຄາດວ່າແລ້ວນະເພິ່ນວ່າ ແລ້ວກໍເພິ່ນຊິໂບກ ບາດນີ້ໂບກນີ້ກໍປະມານໃຊ້ເວລາກໍ 3-4 ວັນທຸກຄົນ ໜ້າຈະສຳເລັດ. ຫຼັງຈາກໂບກແລ້ວ ເພິ່ນວ່າເພິ່ນຊິເທພື້ນທຸກຄົນ ເທພື້ນແລ້ວຈັ່ງຊິຕິດກະໂຫຼນະ. ຫຼັງຈາກບ່າວສັນຍາບໍ່ໄດ້ມາຫຼາຍວັນທຸກຄົນ ກໍຄືມາບັດນີ້ກໍ ໂອ້ ເກືອບສຳເລັດທຸກຄົນເອີຍ. ຄັນວ່າເພິ່ນບໍ່ຄານັ້ນຄານີ້ນີ້ ສຳເລັດເລີຍໄດ໋ມື້ນີ້. ນີ້ແຫຼະທຸກຄົນ ຄັກແລ້ວບາດນີ້ ເພິ່ນວ່າມຸງມື້ອື່ນຄາດວ່າແລ້ວນະ. ທາງຊາວບ້ານເຮັດເອງລ້ວນໆເລີຍນະທຸກຄົນນີ້ ເຮົາບໍ່ໄດ້ຈ້າງຊ່າງໃດ໋. ຄັນວ່າເຮົາຈ້າງຊ່າງນີ້ແຮງໝົດຫຼາຍທຸກຄົນ ອັນນີ້ກໍຍັງໝົດ 100 ປາຍລ້ານແລ້ວນະ. ລວມທັງໝົດນີ້ພໍດີ 100 ປາຍແລ້ວທຸກຄົນ ຍັງບໍ່ໄປບໍ່ມາຢູ່. ຂະໜາດວ່າເຮົາເຮັດເອງ ເຮົາກໍບໍ່ໄດ້ສູ້ກິນ ກໍວ່າແມ່ນນະ. ເບິ່ງຄືນ້ອຍໆທຸກຄົນ ບໍ່ວ່າບັດມາໃກ້ໆ ໂອ້ຍ ມັນບໍ່ໄດ້ນ້ອຍເດ້ທຸກຄົນນີ້. ແຕ່ຍັງໜັກຄືເກົ່າເດ້ເຮີ້ຍ ໂຕນີ້ມັນຍັງບໍ່ພໍ ບໍ່ພໍໂຕໃດແຫຼະ ນີ້ ເບິ່ງ ເພາະວ່າໂຕນີ້ເຮົາກໍຊິໃສ່ ສີລາຄືກັນໄດ໋ ມັນໂຕນີ້ນະ ແປ້ນ. ໂອ້ ກະມັນກະບໍ່ປານໃດດອກ. ແຜ່ນສີລາກໍຄືແຜ່ນແບບສັ້ນ ແຜ່ນແອ້ມເນາະ. ແມ່ນ ແລ້ວເຮົາກໍ ແຜ່ນແອ້ມມັນຊິພໍຢູ່ບໍ່ນະຫະ? ແອ້ມສີໜ້າມັນກໍພໍ ພໍຢູ່ດອກ. ແມ່ນ ແລ້ວກໍຊິແອ້ມຍ້ອນວ່າພີດລູກເຕັງເນາະ. ແມ່ນ ອັນນີ້ກໍແບບນີ້ແຫຼະວະນີ້. ກໍຊິ ໂດຍ ແອ້ມສີໜ້າ ແມ່ນໆ ກະມັນກໍບໍ່ຫຼາຍປານໃດດອກທຸກຄົນເອີຍ. ອັນນີ້ກໍຄືກັນ ແຜ່ນສີລານີ້ມັນກໍຕົກແຜ່ນໜຶ່ງແສນປາຍພຸ້ນໃດ໋. ນີ້ ອັນນີ້ເຮົາກໍໄດ້ແອ້ມໝົດເດ້. ແມ່ນ ແອ້ມສີໜ້າ ຕ້ອງໄດ້ໃສ່ສີໜ້າ ຄັນເຮັດແບບນີ້ມັນກໍບໍ່ງາມ. ຄັນວ່າເຮົາຊິເອົາແປ້ນກຸ້ງໄມ້ອັນນັ້ນໄປທານີ້ ມັນບໍ່ເຂົ້າກັນກັບ ແມ່ນ ຖືກ ເອົາແບບດຽວກັນເລີຍ ເອົາແບບດຽວໝົດ. ໂດຍ ໂດຍ ອັນນີ້ຄາດວ່າບໍ່ຫຼາຍປານໃດດອກທຸກຄົນເອີຍ ກໍຄືເຮົາແອ້ມລົງມານີ້ປະມານສີ່ແຜ່ນ ເອົາ ສີ່ແຜ່ນນີ້ກໍຮອດແລ້ວ ເບື້ອງລະສີ່ ເບື້ອງລະສີ່ ມັນຍັງຢູ່ປະມານວ່າສາມສີ່ຕັບກໍພໍເນາະ. ສາມສີ່ຕັບ ໂຕນີ້ເຮົາຕັດເອົາກໍໄດ້. ແມ່ນ ແຜ່ນໜຶ່ງເປັນສອງແຜ່ນ ແຜ່ນໜຶ່ງເປັນສອງແຜ່ນໂຕນີ້ ເພາະວ່າແຜ່ນໜຶ່ງມັນຕົກຢູ່ 4 ແມັດເຕັມ. ມັນກໍສ່ຳແປ້ນເຮົາຫັ້ນແຫຼະທຸກຄົນເອີຍ. ແຕ່ວ່າໂຕໃຫຍ່ ໂຕນີ້ລູກຕິ່ງໃຫຍ່ນີ້ ເຂົາເຈົ້າຊິມາໃຫ້ນຳຫຼັງເນາະ. ຕຳຫຼັງໂຕນີ້ ພໍດີເງິນລູກຕິ່ງ ເງິນລູກຕິ່ງນ້ອຍນີ້ກັບປູນ ແລະກະອັນນັ້ນ ເຮົາກໍຊິບອກທາງຫົວໜ້າເພິ່ນທຸກຄົນເອີຍ. ກໍຄືເຈົ້າຂອງອັນນັ້ນລູກຕິ່ງ ເຮົາຊິບອກວ່າຖ້າຈ່າຍພ້ອມດຽວກັນ ມັນຈະງ່າຍ. ເພາະວ່າໃບບິນເພິ່ນກໍສົ່ງມາແລ້ວ. ຕິ່ງກົມນີ້ໃຫຍ່ ໂຕນີ້ຢູ່ໃນນີ້ອັນໜຶ່ງ. ບອກເພິ່ນລາຍລະອຽດແລ້ວນະວ່າ ສາມລູກນະ ບອກແລ້ວ ບອກແລ້ວເນາະ. ໂທບອກແລ້ວວ່າມັນບໍ່ຖືກແລ້ວໂຕນີ້ຫັ້ນ ດູລູກຕິ່ງອັນນັ້ນຫົວກະໄດນີ້ບໍ່ເຫັນ. ໂດຍ ໂດຍ ຊິໃຊ້ລູກຕິ່ງແບບນັ້ນເດ້ ຫົວກະໄດ ລູກຕິ່ງກົມເດ້. ແມ່ນ ໂຕໃດບໍ່ງາມແລ້ວກໍປ່ຽນເດີ ປ່ຽນໄດ້ ເພາະວ່າບໍ່ແມ່ນວ່າເຂົາເຈົ້າຊິເອົາມາຜິດແລ້ວຊິເອົາເລີຍ ບໍ່ເອົາໄດ໋ແນວນັ້ນ. ບໍ່ ໂຕນີ້ຫັ້ນຊິເອົາແລ້ວ ໂຕນີ້ ເອີ ໂຕນີ້ໄດ້ ໂຕນີ້ເນາະ. ແຕ່ວ່າຍັງສາມລູກຫັ້ນ ຍັງສາມລູກ. ລູກໃຫຍ່ຫັ້ນ ໂຕໜຶ່ງ ສອງ ຢູ່ລຸ່ມແຫຼະ ຢູ່ເທິງແຫຼະ ແລ້ວກໍລູກນ້ອຍຫັ້ນລູກໜຶ່ງ. ອັນນີ້ກ່ອນບໍ່ເຈົ້າຊິເທພື້ນ ບໍ່ເຈົ້າມາອີກເດີເທື່ອໜຶ່ງເດີ ມາໃໝ່ອີກ. ກໍຍັງຊິເຊາະອອກອີກ ດິນນີ້ມັນເຫຼືອໂພດ ມັນສູງໂພດແລ້ວ ດິນນີ້ມັນສູງໂພດແລ້ວ. ເອົາ ພໍດີໃຫ້ມັນຫຼຸບລົງໃນນີ້ປະມານຂໍ້ມືໜຶ່ງ ພໍດີເລີຍ. ເອົາລູກກັບຄານ ພໍຊິເອົາດິນຊາຍຄົນໃສ່ ອັນນີ້ກໍຍັງຊິຄົນໃສ່ດິນຊາຍໄດ້ ຈັ່ງຊິເທ. ແມ່ນ ເອີ ໃຫ້ມັນ ແບບນີ້ມັນກໍບໍ່ໄດ້ ໃຫ້ມັນແຈບເນາະ. ເອີ ອັນນີ້ຄືກັນ. ໂດຍ ໂດຍ ໂດຍ. ພວກຜູ້ຍິງເຂົາລົງມາແລ້ວກໍຊິໃຫ້ເຂົາພັດອອກ. ຄາດວ່າຍັງອີກບໍ່ດົນທຸກຄົນເອີຍ ກໍຈະສຳເລັດເສັດສິ້ນນະ. ໂອ້ ໄລ່ໄປໄລ່ມາກໍໜັກທຸກຄົນເອີຍ ໝົດ 100 ປາຍແລ້ວ ຍັງໄດ້ສ່ຳນີ້ ປະມານວ່າ 110 ລ້ານແຫຼະທຸກຄົນ. ບ່າວສັນຍາໄລ່ເບິ່ງນີ້ນະ ເພື່ອເຂົາເຈົ້າເອົາເຄື່ອງເອົາຂອງມາໝົດນີ້ ກໍປະມານວ່າ 120 130 ນີ້ແຫຼະທຸກຄົນ. ມັນກໍຊິເພີ່ມຂຶ້ນຕາມອັດຕາຫັ້ນແຫຼະ. ເອົ້າ ກ່ອນອື່ນເຮົາກໍຊິໄດ້ໄປມອບເງິນໃຫ້ທາງຊາວບ້ານກ່ອນທຸກຄົນ. ອັນນີ້ກໍເງິນທາງເອື້ອຍເພິ່ນໃຫ້ຊາວບ້ານເອົາໄວ້ກິນ ກໍຄື 2 ລ້ານກີບທຸກຄົນ ແລະກະເງິນມອບໃຫ້ຊາວບ້ານເສຍປະກັນໄພ ປະກັນໄພກໍຄືຄົນທີ່ເສຍຊີວິດແລ້ວຫັ້ນນະທຸກຄົນ ແລະທາງຊາວບ້ານເພິ່ນບໍ່ມີເງິນ ບໍ່ມີເງິນແລະໄປຫາຂີ້ຊີ ຫຼືວ່າໄປຫາຕົ້ນເຜິ້ງເພື່ອຂາຍ ຈະຈ່າຍໃຫ້ຄ່າປະກັນໄພ ກໍຄືທາງເອື້ອຍເພິ່ນຈາກ USA ເພິ່ນກະໃຫ້ມາຈ່າຍຄ່າປະກັນໄພ ກໍຄື 1,050,000 ກີບ ເພາະວ່າຄອບຄົວບ້ານບ່າວສັນຍານີ້ກໍມີຢູ່ 21 ຫຼັງຄາເຮືອນ ເຂົາເຈົ້າເກັບເຮືອນໜຶ່ງ 50,000 ກີບ ລວມໝົດກໍ 1,050,000 ກີບທຸກຄົນ. ເອົ້າ ທຸກຄົນ ບາດນີ້ເຮົາກໍຊິໄດ້ມອບເງິນໃຫ້ທາງຊາວບ້ານທຸກຄົນເອີຍ ກໍຄືເງິນເຮົາມາເຊັງຄ່າໜີ້ແດ່ ເຮົາໃຫ້ທາງອັນເອື້ອຍເພິ່ນ ຫຼືວ່າເຈົ້າຂອງທີ່ມາສົ່ງປູນສົ່ງຊາຍນີ້ນະທຸກຄົນ ກໍຄືເງິນດິນຊາຍ ແລ້ວກໍເງິນອັນທໍ່ຫ້ອງນ້ຳເນາະ ແລ້ວກໍທຸກສິ່ງທຸກຢ່າງທຸກຄົນ ລວມທັງໝົດກໍພໍດີ 19,061,000 ກີບທຸກຄົນ ກໍຄືບ່າວສັນຍາຈ່າຍເປັນທີ່ຮຽບຮ້ອຍແລ້ວໃນມື້ນີ້ນະ. ມື້ນີ້ກໍວັນທີເທົ່າໃດມື້ນີ້? ວັນທີ 10 ເນາະ ວັນທີ 10 ເດືອນ 3 ປີ 2026 ທຸກຄົນ. ກໍຄືມື້ນີ້ເຮົາກໍຊິໄດ້ມາໃຫ້ທາງຊາວບ້ານແດ່ ອັນນີ້ໃຫ້ຊາວບ້ານເຮັດເງິນກິນທຸກຄົນ ກໍຄື 2 ລ້ານກີບ ເອົ້າ 2 ລ້ານກີບ. ໂຕນີ້ເງິນເອື້ອຍ ຫຼືວ່າແມ່ບັນຈາກ USA ຫັ້ນແຫຼະທຸກຄົນ ກໍເງິນເພິ່ນຄືເກົ່າ. ເພິ່ນເຫັນທາງຊາວບ້ານເພິ່ນຫາຂີ້ຊົງຂີ້ຊີ ຫຼືວ່າຫາດອກກຸຫຼາບໄປຂາຍທຸກຄົນ ເພື່ອຊິຈະໃຊ້ຄ່າປະກັນໄພ ເພາະວ່າເຂົາເຈົ້າຕັ້ງອັນກົດນີ້ເຮືອນໜຶ່ງ 50,000 ກີບແມ່ນບໍ່? ແມ່ນ ແມ່ນ. ບັດບ້ານເຮົາມີຢູ່ 21 ຄອບຄົວ ແມ່ນ ກໍຖືກຢູ່ 1,050,000 ກີບແມ່ນບໍ່? ແມ່ນ. ອັນນີ້ເປັນເງິນປະກັນໄພເດີ ເງິນປະກັນໄພຂອງຊາວບ້ານທຸກຄົນ. ເອົ້າ ກໍຄືເຮົາໃຫ້ເພິ່ນເປັນທີ່ຮຽບຮ້ອຍທຸກຄົນ. ເອົ້າ ກ່ອນອື່ນກໍທາງເຮົາກໍບໍ່ມີຫຍັງຫຼາຍທຸກຄົນເອີຍ ມີແຕ່ຊິຂອບມົກຂອບໃຈທາງແມ່ບັນວົງສາເພິ່ນຈາກ USA. ເອົ້າ ນົບມືຂຶ້ນເດີ. ທາງສີລັງວັດກໍບໍ່ໄດ້ມາທຸກຄົນ ໄປຫາຢູ່ຫາກິນ ມັນຄ່ຳແຫຼະນະ. ບ່າວສັນຍາມາມື້ໃດກໍຄ່ຳ ເພາະວ່າເພື່ອຊິມາຮອດແຕ່ອັນວຽກງານ ຫຼືວ່າລຸງເສຍຊີວິດກໍສວຍທຸກຄົນເອີຍ. ເອົ້າ ກ່ອນອື່ນເຮົາກໍຈັ່ງໃດກໍຂອບມົກຂອບໃຈແມ່ບັນວົງສາເພິ່ນທຸກຄົນເອີຍ. ສາທຸເດີແມ່ເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້ ແຜ່ສະໄບຫຼືສອຍ ນິນພອຍຫ້ອຍສັງເດີແມ່ເດີ ມະໂນໃນໃຈຫວັງ ຢາກໄດ້ຫຍັງກໍໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ຄູ່ສູ່ແນວ ປາດຖະໜາເອົາແກ້ວ ໝາກສິ່ງພົນນິພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ ຄິດຢາກເອົາດວງແກ້ວ ສັບພະຍູໃຫ້ໄດ້ງ່າຍເດີແມ່ເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍໃຊ້ກຳໄລນັ້ນໃຫ້ຮັ່ງມີ ສາທຸ. ເອົາ ທຸກຄົນ ຖືວ່າສຳເລັດເສັດສິ້ນໃນການມາມອບເງິນກໍວ່າແມ່ນນະ. ບ່າວສັນຍາກໍຊິໄດ້ກັບບ້ານກັບຊ່ອງກ່ອນທຸກຄົນເອີຍ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບນະ. ເອົາ ທຸກຄົນ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.